ສະບາຍດີ, ຂ້າພະເຈົ້າ ທະວີທອງ ສຸທິດາບຸດ. ສຳລັບຄລິບວິດີໂອນີ້ ຂ້າພະເຈົ້າຈະມາແນະນຳວິທີການດາວໂຫຼດເຄື່ອງມືທີ່ຈຳເປັນທີ່ໃຊ້ໃນການຂຽນໂປຣແກຣມໂດຍພາສາຈາວາ. ເຄື່ອງມືທີ່ເຮົາຈະໃຊ້ໃນການຂຽນໂປຣແກຣມຈາວານີ້ປະກອບມີ ໜຶ່ງ NetBeans ສອງ JDK. ເຮົາສາມາດດາວໂຫຼດ NetBeans ໄດ້ໃນເວັບໄຊຂອງ netbeans.org ແລ້ວເຮົາສາມາດເລືອກແພັກເກັດຕາມທີ່ຕ້ອງການໄດ້. ໃນເຄສນີ້ ຂ້າພະເຈົ້າຈະແນະນຳໃຫ້ດາວໂຫຼດໃນສ່ວນຂອງ All ນີ້ເນາະ, ໃນປຸ່ມນີ້, ປຸ່ມດາວໂຫຼດຕົວສຸດທ້າຍນີ້, ຄລິກດາວໂຫຼດໄດ້ເລີຍ. ໃນເຄສນີ້ ຂ້າພະເຈົ້າໄດ້ທຳການດາວໂຫຼດ ແລະ ຕິດຕັ້ງເປັນທີ່ຮຽບຮ້ອຍແລ້ວ, ເຊິ່ງເຮົາຈະບໍ່ໄດ້ດາວໂຫຼດເນາະ, ເຊິ່ງເຮົາຈະສະຕັອບ ຫຼືວ່າຢຸດຍົກເລີກສາກ່ອນ. ຫຼັງຈາກທີ່ດາວໂຫຼດ NetBeans ສຳເລັດແລ້ວ ໃຫ້ທຳການຕິດຕັ້ງ, ເຊິ່ງວ່າວິທີການຕິດຕັ້ງນັ້ນແມ່ນ Next ໄປເລື້ອຍໆ ຈົນກວ່າຈະສຳເລັດ. ໃນເຄສນີ້ເຮົາຈະບໍ່ໄດ້ມາອະທິບາຍວິທີການຕິດຕັ້ງແຕ່ຢ່າງໃດ. ຫຼັງຈາກທີ່ຕິດຕັ້ງ NetBeans ສຳເລັດແລ້ວ ໃຫ້ເຮົາໄປດາວໂຫຼດ JDK. ເຮົາສາມາດດາວໂຫຼດ JDK ໄດ້ໃນເວັບໄຊຂອງ Oracle. ກ່ອນທີ່ຈະດາວໂຫຼດ ໃຫ້ເຮົາກວດສອບວ່າ ລະບົບປະຕິບັດການທີ່ເຮົາໃຊ້ຢູ່ນີ້ເປັນ Windows ຫຼືເປັນ Linux. ໃນເຄສນີ້ເຮົາໃຊ້ Windows, ເຮົາຈະມາກວດສອບວ່າເປັນ Windows 32 ຫຼືເປັນ Windows 64. ນີ້ເປັນ Windows 64 ບິດ. ເຮົາກໍຈະໄປດາວໂຫຼດໃນສ່ວນຂອງ JDK ທີ່ສາມາດຊັບພອດໃນລະບົບຂອງ Windows 64 ບິດ. ກ່ອນທີ່ຈະດາວໂຫຼດ ໃຫ້ເລືອກທຳການຍອມຮັບລາຍເຊັນຂອງ Oracle ກ່ອນ, ຫຼັງຈາກນັ້ນເລືອກໃນສ່ວນນີ້. ຢ່າລືມວ່າ ນັກສຶກສາທີ່ກຳລັງຊົມຄລິບວິດີໂອນີ້ ຖ້າຫາກວ່າຄອມ ຫຼືວ່າໂນ້ດບຸກຂອງຕົວນັກສຶກສາເອງເປັນ Mac ກໍເລືອກໃນສ່ວນຂອງ Mac, ຖ້າຫາກວ່າເປັນ Linux 64 ກໍເລືອກໃນສ່ວນຂອງ 64 ເນາະ ແລະ ທຳການຕິດຕັ້ງ. ເຊິ່ງວ່າຂະບວນການຕິດຕັ້ງນີ້ ແມ່ນ Next ໄປເລື້ອຍໆ ຈົນກວ່າຈະສຳເລັດເນາະ. ໃນຄລິບວິດີໂອນີ້ເຮົາຈະບໍ່ໄດ້ມາອະທິບາຍວິທີການຕິດຕັ້ງແຕ່ຢ່າງໃດ, ຈະມາແນະນຳວິທີການເຂົ້າໄປດາວໂຫຼດຈາກເວັບໄຊທີ່ກ່ຽວຂ້ອງເນາະ. ເຊິ່ງຄລິບວິດີໂອນີ້ຂ້າພະເຈົ້າຄິດວ່າຈະຈົບພຽງເທົ່ານີ້ ເພື່ອບໍ່ໃຫ້ຄລິບວິດີໂອຂອງເຮົາຍາວຈົນເກີນໄປ. ສຳລັບຄລິບວິດີໂອໜ້າ ເຮົາຈະມາສອນວິທີການສ້າງໂປຣເຈັກ ແລະ ການອອກແບບ UI ຫຼືວ່າອອກແບບໜ້າຕາໂປຣແກຣມຂອງເຮົາ. ເຊິ່ງໃນຄອດນີ້ ຫຼືວ່າໃນເຄສນີ້ ຂ້າພະເຈົ້າຈະສອນກ່ຽວກັບເວີກຊັອບຂອງການຂາຍ ຫຼືວ່າເວີກຊັອບຮ້ານຂາຍເຄື່ອງເນາະ. ເຮົາຈະບໍ່ເນັ້ນເລື່ອງຂອງທິດສະດີ, ເຮົາຈະເນັ້ນເລື່ອງຂອງການປະຕິບັດຕົວຈິງ ຫຼືວ່າການຂຽນໂຄດເປັນຫຼັກ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້. ຂໍຂອບໃຈສຳລັບການຕິດຕາມຊົມ ແລະ ຮັບຟັງ. ຂໍຂອບໃຈ.